ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍຊິມາປົດມິວ ປອກ 7 ເນາະ, ເທັກໂນປອກ 7 ເນາະ. ເລີ່ມກັນເລີຍເນາະ, ບໍ່ເປັນການເສຍເວລາ. ກົດໄປເລື້ອຍໆເນາະ, ເຂົ້າມາແລ້ວມີແຕ່ສັ່ງກົດລູກດຽວ ເພາະວ່າມັນລັອກຢູ່ເນາະ, ມັນມີກາກະແຈ. ມາຮອດນີ້ມັນໃຫ້ເຊື່ອມໄວຟາຍ ເຮົາກໍເຊື່ອມໄວຟາຍເນາະ. ສຳລັບຜູ້ໃດບໍ່ມີໄວຟາຍກໍປ່ອຍໄວຟາຍມືຖືແຫຼະເນາະ ໃສ່ເນາະ. ໃສ່ລະຫັດເຂົ້າໄປເນາະ, ລະຫັດກໍໃສ່ເຂົ້າໄປໂລດເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ. ຫຼັງຈາກເຊື່ອມໄວຟາຍແລ້ວ ມັນກໍຊິມາໜ້ານີ້ ແລ້ວກໍກົດເນັກຕໍ່ໄປເລີຍເນາະ. ຕົວນີ້ໝາຍຕິກເອົາເນາະ. ມາຮອດນີ້ແລ້ວໃຫ້ລໍເນາະ ເພາະວ່າມັນຈະໃຊ້ເວລາດົນເຕີບມາຮອດນີ້. ຫຼັງຈາກນັ້ນໃຫ້ເຮົາລໍ ແຕ່ໃນນີ້ເຮົາຊິຢຸດຄລິບໄວ້ກ່ອນເນາະ ເພື່ອບໍ່ໃຫ້ມັນຍາວເກີນເນາະ. ບໍ່ແລ້ວເຮົາຈັ່ງມາຕໍ່ຂັ້ນຕອນຕໍ່ໄປເນາະ. ຫຼັງຈາກມັນມາຮອດຂັ້ນຕອນຕົວນີ້ເນາະ ໃຫ້ເຮົາໂດນກັອບປີ້ເນາະ ກໍຄືບໍ່ຕ້ອງກັອບປີ້ເນາະ. ຫຼັງຈາກນັ້ນເລີຍມີແຕ່ລໍຄືເກົ່າເນາະ. ນີ້ເນາະ ມາຮອດນີ້ເຮົາບໍ່ຮູ້ລະຫັດເນາະ, ເຮົາບໍ່ຮູ້ລະຫັດຄືເກົ່າເນາະ. ໃຫ້ກົດຢອດກັບຄືນບາດນີ້ ແບັກກັບເນາະ, ແບັກກັບ ແບັກກັບມາຮອດນີ້ແລ້ວໃຫ້ໄປປິດໄວຟາຍເນາະ, ໄປປິດໄວຟາຍເນາະ. ຜູ້ໃດໃຊ້ໄວຟາຍໂທລະສັບກໍໄປປິດໄວຟາຍໂທລະສັບເນາະ. ເຮົາຊິປິດໄວຟາຍກ່ອນເນາະ. ນີ້ເນາະ ໄວຟາຍຍັງຢູ່ເນາະ. ນີ້ປິດໄວຟາຍປຶບເນາະ, ບໍ່ໃຫ້ມັນມີໄວຟາຍເນາະ. ປິດລຽບຮ້ອຍເນາະ. ຫຼັງຈາກນັ້ນໃຫ້ກົດເນັກເລີຍເນາະ, ກົດເນັກ ນີ້ເນາະ ມັນຊິຂ້າມໄດ້ເນາະ. ກົດໄປ ກົດໄປເລື້ອຍໆເນາະ, ກົດໄປເລື້ອຍໆ ນີ້ເນາະ. ຫຼັງຈາກນັ້ນມາເລືອກເອົາໂຕທາງກາງນີ້ເນາະ, ນີ້ ແລ້ວມາເລືອກໂຕວາດລະຫັດແບບນີ້ເນາະ, ວາດໄປແນວໃດກໍໄດ້ເນາະ. ອັນນີ້ເຮົາຊິວາດແນວນີ້ ແລ້ວກໍກົດເນັກເນາະ. ຕົວນີ້ຄືກັນເນາະ, ນີ້ເນາະ. ຫຼັງຈາກນັ້ນໃຫ້ເຂົ້າໄປອີກເນາະ, ເຂົ້າໄປອີກບາດໜຶ່ງເນາະ, ວາດຄືເກົ່າເນາະ, ກົດເນັກ ວາດຄືເກົ່າ, ຄອນເຟີມໄປເລີຍບາດນີ້ ນີ້ເນາະ. ຫຼັງຈາກມັນເດ້ງຂຶ້ນມາແບບນີ້ ໃຫ້ເຮົາກົດໃສ່ຕົວນີ້ເລີຍເນາະ, ແອັບຕົວນີ້ເລີຍເນາະ, ໃຫ້ມັນເດ້ງເຂົ້າໄປເນາະ. ຫຼັງຈາກນັ້ນໃຫ້ມາເປີດຕົວນີ້ເນາະ, ນີ້ເນາະ. ອັນນີ້ກໍຄືເທັກໂນປອກ 7 ເນາະ. ເລື່ອນລົງມາບາດນີ້ ເລື່ອນລົງມາຫາແອັບນີ້ເນາະ, ແລ້ວກົດໃສ່ເນາະ ຕົວນີ້ເດີເນາະ, ກົດໃສ່. ຫຼັງຈາກນັ້ນໃຫ້ກົດໃສ່ຕົວນີ້ເລີຍເນາະ, ແລ້ວເລື່ອນຫາຄຳວ່າແອນດຣອຍນີ້ເນາະ, ຕົວນີ້ເນາະ, ຕົວນີ້ເລີຍເນາະ, ບໍ່ຍາກເລື່ອນເນາະ. ກົດໃສ່ຕົວນີ້ ແລ້ວມາກົດຕົວນີ້ເນາະ ເພື່ອລ້າງ ໂອເຄເລີຍເນາະ. ຫຼັງຈາກນັ້ນໃຫ້ຍ້ອນກັບເນາະ, ຍ້ອນກັບຄືນ ຍ້ອນກັບຄືນແລ້ວເລື່ອນຫາຄຳວ່າກູເກີນເຊີວິດເນາະ, ກູເກີນເພລເຊີວິດນີ້ເນາະ, ກົດໃສ່ເລີຍເນາະ. ແລ້ວມາກົດຕົວນີ້ເນາະ, ລ້າງບາດໜຶ່ງເນາະ, ກົດໂອເຄ. ແລ້ວມາກົດຕົວນີ້ບາດໜຶ່ງເນາະ, ນີ້ເນາະ ສ່ຳນີ້ເນາະ. ຫຼັງຈາກນັ້ນໃຫ້ເຮົາຍ້ອນກັບຄືນ ຍ້ອນກັບຄືນອີກ ຍ້ອນກັບຄືນເນາະ, ຍ້ອນກັບເລື້ອຍໆເນາະ. ຫຼັງຈາກນັ້ນໃຫ້ມາກົດຂ້າມເລີຍນີ້ເນາະ, ຍ້ອນມາຮອດໜ້າຕົວນີ້ແລ້ວກົດຂ້າມເນາະ, ຂ້າມໄປເລີຍເນາະ. ມາຮອດນີ້ໃຫ້ກົດຕົວນີ້ເລີຍເນາະ. ຫຼັງຈາກນັ້ນກໍມີແຕ່ລໍ ນີ້ເນາະ, ມາລຸ້ນນຳກັນວ່າຊິຜ່ານບໍ່. ກໍຄືຜ່ານລຽບຮ້ອຍເນາະ, ບາຍພາສລະຫັດໜ້າຈໍ ຫຼືວ່າມິວເນາະ, ປົດມິວ ປົດລະຫັດໜ້າຈໍເນາະ. ມີແຕ່ສ່ຳນີ້ເນາະ, ແລ້ວກໍສາມາດຕັ້ງມິວໃສ່ໄດ້ເລີຍເນາະ. ຖ້າເປັນແບບນີ້ກໍຖືວ່າຜ່ານເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຄລິບໜ້າພໍ້ກັນໃໝ່ເນາະ, ຜ່ານແນ່ນອນ. ບາຍ.